ບໍ່ແມ່ນທໍ່ 25 ທໍ່ໃຫຍ່ກວ່າປຸຕີນໜ້ອຍໜຶ່ງນີ້ ສຳລັບຜ້ານີ້. ທໍ່ນ້ອຍໆກໍໄດ້ນະ ຄັນມີລົມ ທໍ່ລະບາຍລົມມັນເດ້. ໂດຍ ຕາມທໍ່ນ້ຳປະປາກໍໄດ້. ໂດຍ ມີແຕ່ວ່າໄປເຈາະໃສ່ໄມ້ເທົ່ານັ້ນແລ້ວ ໃຫ້ເຂົາເຈົ້າລ້າງນະ ຊື້ກາວມາຕິດໄມ້ເນາະ ດັນເຂົ້າໄປໄມ້. ມັນແຕກຫຼືວ່າມັນດັນອອກມາຊື່? ມັນດັນແນ່ແຕກ. ອໍ ມັນດັນຂຶ້ນມາ ມັນດັນຂຶ້ນມາຊື່ໜ້ອຍ ມັນຫຼຸດຊື່ ໝ່ອງທີ່ເຂົາໃສ່ຂໍ້ຕໍ່ມັນນັ້ນ. ຂໍ້ຕໍ່ມັນຫຼຸດ. ໂອ້ຍເນາະ ເອົາແຕ່ເຂົາຊິເຮັດອັນສ້າງກໍໄດ້. ອັນນີ້ນີ້ ຄັນວ່າຊັ້ນກໍມີແຕ່ວ່າໃຫ້ອັນວ່າ ອັນນີ້ມາພໍ່ເຫຼີມ ພໍ່ເຖົ້າລະນ້ອຍແລ້ວມາເຮັດ ລາວເຮັດງາມຢູ່ພໍ່ເຫຼີມກະ. ເຮັດຫຍັງ? ເຮັດຫ້ອງນ້ຳໃຫ້ເຈົ້ານະ. ຄັນຊິເອົາຫວຽດມາ ເຮົາວ່າມັນບໍ່ເຮັດໃຫ້ເຮົາດອກ 5 ລ້ານ ເຮົາວ່າ. ຈັ່ງຫວະ ມັນເກີດຖ້າມັນຖືກລະເຮັດ ບໍ່ຖືກລະຢ່າເນາະ. ໂດຍ ເຈົ້າຈະເອົາພໍ່ເຫຼີມກໍໄດ້ ຊິເປັນຫຍັງ ແຮ່ງດີ. ໂດຍ ພໍ່ເຫຼີມນະມັນງ່າຍກວ່າ. ແມ່ນ ເພາະວ່າຄຸຍກັບລາວນະ ແບບວ່າໂອ້ລົມຄຸຍກັນ. ເພາະວ່າເຮົາຊິເອົາແບບວ່າໂຈ່ງຂ້າງໆໜ້ອຍໜຶ່ງ ໃຫ້ມັນກວ້າງກວ່າຂອງມີນະ. ແບບສັງສີສ່ຳກັນ ແຕ່ວ່າເສົາສ່ຳກັນ ແຕ່ເຮົາເຮັດກວ້າງກັນ. ອັນນີ້ເຂົາໂຈ່ງທາງຂ້າງຫຼາຍໂພດ ເຫັນ. ເຮັດຫ້ອງອາບນ້ຳແຫຼະ. ບໍ່ ບໍ່. ຕາກິງ ຕາກິງເອີຍ ໄອ້ນ້ອຍ ມານີ້ດູຫາ ມານີ້ດູ. ຄືເຫັນໃນຄລິບບ່າວຕູນ ຄືວ່າອີ່ຫຍັງໃສ່ອີ່ຫຍັງຜິດເດ້ນະ. ໂອ້ຍ ຊ່າງຫວຽດນີ້ເຂົາເຈົ້າ ຕອນໃສ່ເຂົາເຈົ້າບໍ່ໄດ້ເບິ່ງບໍ່ວ່າລາຍໃດເປັນລາຍໃດ? ອັນໃດມັນຜິດອ້າຍ? ມັນບໍ່ຜິດ ແຕ່ວ່າລາຍມັນຕ່າງກັນ. ອໍ ມັນສະຫຼັບລາຍຊື່ໆ. ໂອ້ ເອົາ ພີ່ນ້ອງເອີຍເນາະ ສະບາຍດີເດີ ສະບາຍດີເດີນ້ອຍເດີ. ສະບາຍດີ. ອາຈານລາວເພິ່ນຝາກກັນວ່າໃຫ້ເບິ່ງໃຫ້ແດ່ເດີລຸງເດີ ວ່າຊັ້ນວ່າ ມັນຜິດໝ່ອງໃດ ມັນອັນນີ້ໝ່ອງໃດກໍຕິເຂົາໄດ້ແດ່ ວ່າຊັ້ນວ່າ. ລາຍມັນບໍ່ຄືກັນຊື່ ໆ. ບໍ່ຄືກັນນີ້ໃຫ້ເຂົາເຈົ້າປ່ຽນບໍ່ ຫຼືວ່າບໍ່ປ່ຽນ? ບໍ່ປ່ຽນກໍໄດ້. ບໍ່ປ່ຽນກໍໄດ້ເນາະ. ເອົາມາກໍທຸບໃໝ່ແລ້ວແຫຼະ. ໝາຍຄວາມວ່າມັນຕ້ອງໄດ້ທຸບໃໝ່ອີກເນາະ. ແມ່ນ. ມັນກໍເສຍເວລາອີກເນາະ. ມັນບໍ່ໄດ້ກ່ຽວດອກພີ່ນ້ອງເອີຍ ເວົ້າງ່າຍໆຊະ. ແມ່ນ. ມັນແຄ່ວ່າລູກແກ້ວມັນຊື່ໆ ອັນນີ້ມັນຊື່ໆ ລູກແກ້ວຊື່ ໆ ລູກແກ້ວຊື່ໆເນາະ. ມັນຢູ່ເທິງພຸ້ນ. ບໍ່ໄດ້ຜິດຫຍັງ. ເຮົາອີກຢ່າງກໍເຮົາກໍບໍ່ໄດ້ຂຶ້ນໄປນອນຢູ່ຫັ້ນພ້ອມແຫຼະ. ມັນສຳຄັນຕົວນີ້ແຫຼະ ຄັນຂຶ້ນໄປນອນຢູ່ຫັ້ນນີ້ ເຮົາຈັ່ງວ່າກັນ ເຮົານອນຢູ່ຫັ້ນແຫຼະ ມັນຫາຍໃຈບໍ່ໄດ້ ຫາຍໃຈບໍ່ອອກ ຫຼືວ່າແນວໃດກໍວ່າກັນອີກເທື່ອໜຶ່ງ. ບໍ່ແມ່ນວ່າຕະຫຼົກເດ້ພີ່ນ້ອງເອີຍນີ້. ມັນກໍໃຊ້ ໂດຍ ມັນ ເວົ້າໃຫ້ມັນບໍ່ຄຽດ ເວົ້າໃຫ້ມັນບໍ່ຊີຣຽສ ເວົ້າງ່າຍໆກໍຄື ມອງຜິວເຜີນກໍມັນບໍ່ໄດ້ແຍກກັນແທບຈະບໍ່ອອກດອກ. ເວົ້າງ່າຍໆ ມັນກໍຄືກະຈົກໃສອັນໜຶ່ງຫັ້ນແຫຼະ ໄປ ເວົ້າງ່າຍໆຊະ. ອັນຄັນເຮົາບໍ່ຊີຣຽສ ຄັນວ່າເຮົາບໍ່ໄດ້ຄິດວ່າເຮົາໄປນອນຢູ່ຫັ້ນແຫຼະ ບໍ່ໄດ້ຄິດວ່າໄປກິນເຂົ້າກິນນ້ຳຢູ່ຫັ້ນແຫຼະ ບໍ່ຕ້ອງປ່ຽນກໍໄດ້ພີ່ນ້ອງເອີຍເນາະ. ແຕ່ວ່າເວົ້າພາສາບ້ານເຮົາກັບເຮົາບໍ່ເລື່ອງມາກຫັ້ນນະ ເວົ້າງ່າຍໆຊະ ນ້ອຍໆເນາະ. ໂດຍ ມັນບໍ່ຕ້ອງເລື່ອງມາກ ເວົ້າງ່າຍໆຊະ. ໂດຍ ເພາະວ່າມັນຢູ່ເທິງໆພຸ້ນ ແລ້ວກໍລາຍມັນນັ້ນ ເຮົາຍ່າງຜ່ານໄປກໍບໍ່ສັງເກດກໍບໍ່ເຫັນ. ຄັນວ່າບໍ່ຢາກໃຫ້ມັນມີອັນໜຶ່ງອັນດຽວ ກໍເຈົ້າກໍໃຫ້ເຂົາເອົາຄູນມາໃສ່ຝັ່ງນັ້ນກໍໄດ້. ໂດຍ ບໍ່ ອັນນີ້ກໍງາມເດ້ລຸງ. ບໍ່ ງາມ. ເພາະວ່າຫຍັງພີ່ນ້ອງເນາະ ບາງຄົນມັກຍາກກັນ ໂອ້ຍ ຕິວ່ານັ້ນວ່ານີ້ອີກ. ບໍ່ແມ່ນຫຍັງດອກ ຄືມັນຈຳແຍກ ຫຼືວ່າຄັນເຮົາບໍ່ເບິ່ງບໍ່ສັງເກດອີ່ຫຼີຫຼໍນະ ບໍ່ຮູ້ດອກ ວ່າງ່າຍຊະ. ມີລາຍແສງໃຫ້ມັນແຈ້ງ. ໂດຍ ແຄ່ວ່າໃສ່ໃຫ້ມັນແຈ້ງຊື່ໆ. ແມ່ນ. ແລ້ວທາງຜູ້ໃຫຍ່ເພິ່ນຊິວ່າແນວໃດຊະນີ້ນະ? ແຕ່ວ່າເຮົາວ່າບໍ່ຢາກໃຫ້ທຸບປານໃດແຫຼະເນາະ. ບໍ່ທຸບ ເປັນຫຍັງ ມັນກໍງາມເລີຍເດ້. ຢ້ານແມ່ນວ່າ ສົມມຸດວ່າມັນທຸບແລ້ວ ມັນທຸບແລ້ວມັນຕ້ອງ ຕົວໜຶ່ງລາຍແຊກ ຕົວໜຶ່ງລາຍນົກຍູງຊື່ໆນະ. ອັນນັ້ນນີ້ລາຍນົກຍູງ ພີ່ນ້ອງເອີຍ ຕົວນີ້ລາຍແຊກ ລາຍວົງກົມ ເວົ້າງ່າຍຊະ. ລາຍແຊກມີສີ່ແກັດ. ໂດຍ ລາຍແຊກມີສີ່ແກັດ ລາຍນົກຍູງແກັດໜຶ່ງ. ແກັດໜຶ່ງ. ຄັນເອົາສັບລາຍນົກຍູງຫຼອກໜຶ່ງນີ້ ມາໃສ່ຕົວນີ້ອັນໜຶ່ງເນາະ ແລ້ວໃສ່ຕົວນັ້ນລວມໝົດເລີຍ. ນີ້ກໍງາມ. ໂດຍ ໂດຍ. ໂອ້ຍ ເອົາ ພີ່ນ້ອງເນາະ ເວົ້າຫຍອກບໍ່ໃຫ້ຄຽດເດີພີ່ນ້ອງເດີ. ໂດຍ ໄດ້ຫຍັງກິນແລງມື້ນີ້? ຂອງກິນຫວຽດໃຫ້. ຫວຽດເອົາໃຫ້. ໂດຍ ຊີ້ນໝູແລ້ວມັນກໍເອົາມາໃຫ້ ກໍໃຫ້ເຊົ້ານີ້ຕອນ. ບໍ່ທ້ວງບໍ່ຫຍັງບໍ່ ພາຍຫຍັງມານີ້ນະ? ອັນນີ້ນະ ລູກຊິໄປຍິງຫຍັງອັນນີ້? ອັນນີ້ ຍິງໜູ. ລາບ ຍິງໜູມາແລງນີ້. ໂດຍ ໄປກ້ານກັບລາວອນ ລາວອນໃຫ້ສາກໂຄມມາຢູ່ນີ້. ໂດຍ ເຮັດກັບຫຼານມື້ເວັນນີ້ພີ່ນ້ອງເອີຍ. ລາວອນວ່າລາວອນເຮັດບໍ່ເປັນ ລຸງວ່າ ເອົ້າ ຄືຊ່າງເຮັດບໍ່ເປັນແທ້ ວ່າໄດວ່າ ໝາກກະທຸນ ຫຼືວ່າຢາງກະຕິກຫັ້ນແຫຼະເນາະພີ່ນ້ອງ. ຢູ່ບ້ານລຸງເອີ້ນໝາກກະທຸນ ແຖວ ເອີ້ນໝາກກະທຸນຄືກັນ. ແຖວພີ້ກໍເອີ້ນໝາກກະທຸນບໍ່? ໂດຍ ຢູ່ບ້ານເອີ້ນໝາກກະທຸນພີ່ນ້ອງເນາະ. ຢູ່ໄທເອີ້ນຢາງກະຕິກ ຫຼືວ່າແຖວນະຄອນພະນົມ ແຖວສະກົນນະຄອນເອີ້ນໝາກກະທຸນຄືກັນ ອັນນີ້ນະ. ໂອ ໂອ້ ຄັນໃຜບໍ່ເຄີຍຍິງນີ້ຖືກນີ້ໂປ້ນີ້ ໂອ້ຍ ຫັກພຸ້ນແຫຼະ. ຂ້ອຍບໍ່ເປັນຍິງຖືກອັນນີ້ ອັນນີ້ ເຮົານີ້ໂຕລະບາດ ເຮົາຍິງໜູນະແມ່ນຈິງ. ໃກ້ໆນີ້ບາດຖືກບາດບໍ່ຖືກ. ເອົາ ບໍ່ແມ່ນຊິຖືກທຸກບາດເດ້ ຖືກບາດຖືກບາດບໍ່ຖືກເນາະ. ໂດຍ ໄປບໍ່ລະວອນ ມື້ຄື ມື້ແລງລູກ? ເພິ່ນຖ້າ ຢູ່ ໄປເນາະ. ຂ້ອຍຕຽມມັນລະນີ້. ເຈົ້າກໍໄປບໍ່? ໄປເນາະ. ເອົາແລ້ວ ມັນຊິບໍ່ໄດ້ກິນຕົ້ມກົບອີກຊະບໍ່ລະ? ເຮີ ສາວຫຼ້າຂີ່ລົດຜ່ານມາ ລຸງ ລຸງ ຢູ່. ສາວຫຼ້າຢາກໄປນຳອີກບໍ່ຈັກຫັ້ນ ສາວຫຼ້າຫາ. ສາວຫຼ້ານີ້ແຫຼະ ສາວສີໂລແຄນີ້ ສາວຫຼ້ານີ້ ສາວຫຼ້າເຮົານີ້ນະ. ໂດຍ ຢູ່ນີ້ບໍ່ປານໃດກົບນະລຸງເນາະ. ຢູ່ບ້ານເຮົານະ ມື້ນີ້ຝົນຕົກແຮງນັ້ນ ບໍ່ແມ່ນຈັ່ງເວົ້າ ເອົາກະສອບໄປໃສ່ເອົາໂລດ ກົບຢູ່ບ້ານມື້ນີ້ນະ. ມີແຕ່ກົບລ້ວນໆນະ. ໂດຍ ຂຽດບໍ່ກ່ຽວນີ້ ຂຽດນີ້ ໂອ້ຍ ເຍືອງໄປໃນຕາສະລຶຢູ່ ຫຼາຍ. ແຕ່ຢູ່ນີ້ບໍ່ສຸຫຼາຍ ມັນບໍ່ຄ່ອຍຫຼາຍທາງນີ້ນະ. ໂດຍ ມັນບໍ່ມີທົ່ງນ້ອຍໆເນາະ. ຄັນຄືບ້ານເຮົານະຫຼາຍ ບ້ານເຮົາທົ່ງນາຫຼາຍ. ທົ່ງນາ. ໂດຍ ແຖວເມືອງພີນລົງໄປ ແຖວພະລານລົງໄປນະ ໂອ້ ບໍ່ແມ່ນຕ້ອງເວົ້າດອກ. ຄັນຝົນຕົກແຮງໆນີ້ນະ ຂຽດໝູ່ນີ້ ຂຽດນາຄືກ້ານມື້ຄືນນີ້ ເຕະຖິ້ມລູກຫຼານ. ໂດຍ ພໍ່ເຖົ້າຮັກ ພໍ່ເຖົ້າ ເອົາ ມັນຫຼາຍ. ພໍ່ຮັກເມຍຂ້ອຍຄົນລະເທິງເດ້. ໂດຍ ບ້ານອັນນັ້ນ ອັນຕາດໄຮ ແຖວຕາດໄຮ ແຖວອາກາຍນີ້. ໂດຍ ພໍ່ອາກາຍຊື້ລາວ ຊື້ໝໍ້ໄຟລາວໜ່ວຍໜຶ່ງ ຕະກີ້ມີແຕ່ 100 ບາດ 250 ບາດ ກັບໂຄມອັນໜຶ່ງ. ຍ່າງແຕ່ບ້ານລາວມາຫາເມືອງພີນແຕ່ເຊົ້າຈົນຄ່ຳ ລາວມາສົ່ງໃຫ້ຄູ່ງວດ. ອຶ່ງແມ່ນບໍ່? ແຫ້ງ ອຶ່ງແຫ້ງແມ່ນບໍ່? ອຶ່ງແຫ້ງກັບປາແຫ້ງ. ໂດຍ ຍາມປາຂຶ້ນນັ້ນບໍ່ໄດ້ເວົ້າ. ອຶ່ງກັບກົບມັນຈະໄດ້ແຊບລຸ້ນກວ່າ. ຄັນຍາມນີ້ກໍຕ້ອງອຶ່ງ ຍາມນີ້ ອຶ່ງແຊບ ອຶ່ງ. ຕັດຊື່ຕະຫຼອດແທ້ໆເດ້. ໂດຍ ອຶ່ງຍາມນີ້ຈັ່ງ ງົວລ້ຽງໂຕໜຶ່ງຫັ້ນ ງົວຕາຍຫັ້ນແລ້ວ ຄົວເອົາຊີ້ນມາໃຫ້. ໂດຍ ກະດູກ ຜູ້ເພິ່ນຊື່ ຜູ້ເພິ່ນບໍ່ຄົດບໍ່ຂ້ຽວ ແບບນັ້ນແຫຼະ. ຄັນຄືເຮົາຊື້ໝູໃຫ້ເຂົາເຈົ້າລ້ຽງຢູ່ເມືອງນອງຫັ້ນ ເຮົາລົງທຶນໄປບັກຫຼາຍ ໄປເບິ່ງຊຸມື້ນີ້ບໍ່ມີຈັກໂຕ. ເຂົາເຈົ້າແບບວ່າ ເຂົາເຈົ້າລ້ຽງບໍ່ດີ ຫຼືວ່າແນວໃດນະ ແບບວ່າ ມັນບໍ່ແມ່ນວ່າມັນຕາຍດອກ ເຮົາວ່ານະ ເຮົາບໍ່ໄດ້ໄປເບິ່ງກະ ແມ່ນ ຄືເຂົາເຈົ້າລ້ຽງບໍ່ເປັນ ໝູມານແລ້ວ ອັນຍາມເດືອນ 4 ເດືອນ 5 ມັນຮ້ອນ ເຂົາເຈົ້າບໍ່ໄດ້ຫົດນ້ຳໃຫ້ມັນນາຍນ້ອຍ. ທີ່ຈິງລ້ຽງໝູມັນຕ້ອງຫົດນ້ຳເຊົ້າແລງ. ຫົດນ້ຳດູແລ້ວ. ໂດຍ ລ້ຽງໝູນະ. ໂດຍ ໂອ້ ເສຍດາຍໝູ ຂ້ອຍຊື້ໝູຟາກມາໃສ່ ໝູກຳລັງມາ ຂ້ອຍຊື້ໝູຟາກມາໃສ່. ນີ້ເບິ່ງນີ້ ແມ່ຕາຕິງເຮັດຂອງໝູຊະກ່ອນ ລ້ຽງໝູ. ນັ້ນແຫຼະ ຈັ່ງວ່ານະ ສາວກົງມີລາວວ່າ ທາງອ້າຍໃຫຍ່ໃຈດີເພິ່ນເວົ້າວ່າ ທາງກົງມີບໍ່ຢາກລ້ຽງໝູບໍ່ ວ່າຊັ້ນວ່າ. ອັນລຸງກໍຍັງບໍ່ທັນໄດ້ຖາມນ້ອງເພິ່ນນະພີ່ນ້ອງ ເພາະວ່າອ້າຍລາວວ່າໝາກກ້ວຍສຸກ ໝາກກ້ວຍ ມັນຂາຍບໍ່ທັນຫັ້ນນະ. ແບບລາວມີສວນກ້ວຍ. ແມ່ນ ລ້ຽງໝູອະສະບາຍ. ຂ້ອຍໄປຫາເກັບຈົນເມື່ອຍ. ເຮົາຕະກີ້ລ້ຽງໝູ ພໍຕະກີ້ໄປເກັບຢູ່ຊາຍແດນ ກ້ວຍ ເກັບກ້ວຍ ເຂົາຖິ້ມຫັ້ນ ມັນຍັງຍະແບບຫວຽດເລື່ອງ ແບບວ່າເຂົາຖິ້ມມັນ ຄືກົງມີນີ້ ໂອ້ ລ້ຽງໝູນີ້ຄັກ ລ້ຽງໝູລ້ຽງເປັດນີ້. ຫວີມັນຂີ້ຮ້າຍແລ້ວເຂົາຖິ້ມ. ອ້າຍລາວວ່າຄັນຢາກລ້ຽງຊິຊື້ມາໃຫ້ລ້ຽງວ່າຊັ້ນວ່າ ແຕ່ວ່ານ້ອງເພິ່ນວ່າຢາກລ້ຽງຢູ່ ແຕ່ວ່າຍັງບໍ່ໄດ້ຖາມຄັກຫັ້ນນະ ພີ່ນ້ອງເອີຍເນາະ. ຂ້ອຍຄັນວ່າ ລ້ຽງ ຂ້ອຍຊິກ່ອນຕົ້ມກ້ວຍ ຕົ້ມກ້ວຍ ຕົ້ມເອົາ. ບໍ່ຕົ້ມກໍໄດ້ ຄັນກ້ວຍສຸກ. ກ້ວຍນະ ບໍ່ແມ່ນຕົ້ມກ້ວຍເດ້ ກົກກ້ວຍ ກົກກ້ວຍ ກົກກ້ວຍນະ. ທີ່ຈິງນະ ບໍ່ຕົ້ມກໍໄດ້ໜ້ອຍ. ແມ່ນ ທີ່ຈິງນະ ເຮົາມີຖັງສີນະ ມາໝັກນະ ແບບວ່າຖັງໝັກເດ້ ໝັກແບບວ່າໝັກໃສ່ ອີ່ຫຍັງ ເຂົາເອີ້ນວ່າສານອາຫານ ແລ້ວກໍຮຳ ແລ້ວກໍມີຕົ້ນກ້ວຍໝັກໄວ້ ຊື້ມາຈັກສີ່ຫ້າຖັງໝັກ ສັບກັບກັນ. ເຂົາພັກໆໆ ແລ້ວເຂົາໄປເອົາອາຫານເຫຼືອຂອງຫວຽດ. ໂດຍ ຖອກໃສ່ກິນ. ແມ່ນ ບໍ່ເຫຼືອ. ພັກແລ້ວກໍຄືນອັນນີ້ແລ້ວກໍຕົ້ມ. ໂດຍ ເຮົາບໍ່ຕົ້ມອີກດຽວນີ້ ເຮົາບໍ່ຕົ້ມ ບໍ່ຕ້ອງຕົ້ມ ສະໄໝນີ້ບໍ່ຕ້ອງຕົ້ມ. ພັກໃຫ້ມັນແລ້ວກໍກ້ອຍອາຫານຫວຽດໃສ່. ໂດຍ ໝູນີ້ ເຈົ້າເຊື່ອບໍ່ ອ້າຍນ້ອຍ ເຈົ້າຝຶກໃຫ້ແບບໃດມັນຊິເປັນແບບນັ້ນ. ແມ່ນໆ ຄວາມເຈົ້າ ມັນລຶ້ງນະລຸງ. ແບບວ່າມັນລຶ້ງ ຄັນເຮົາເຄີຍຕົ້ມແລ້ວ ເຮົາບໍ່ຕົ້ມມັນຊິບໍ່ກິນ. ມັນບໍ່ກິນ ແມ່ນ. ຄັນເຮົາໃຫ້ມັນກິນແຕ່ນ້ອຍນີ້ ເຮົາເອົາຕັດມາເປັນເຄືອແບບນັ້ນນະ ໂຍນໃຫ້ມັນໂລດນັ້ນ ເວລາມັນຢາກມັນຫາກິນເອງມັນ. ໂດຍ ມັນກິນເອງ ສັນຊາດຕະຍານຂອງໝູນະ ເວລາມັນຢາກມີຫຍັງຕຳໜ້າມັນກິນເບິດ. ໂດຍ ວ່າແຕ່ຫຍ້າແຕ່ຕອງ ໃບກົງໃບກ້ວຍມັນຫາເບິດ. ຖ້າເຂົາລ້ຽງໝູແຖວນີ້ເຂົາບໍ່ໃຫ້ປ່ອຍ. ເອົາ ບໍ່ປ່ອຍກໍດີເດ້ ບໍ່ປ່ອຍບໍ່ດີໝ່ອງໃດ ເພາະວ່າໜຶ່ງມາແລ້ວ ເຮົາຮັກສາໄດ້ ໜຶ່ງມາຫາແມ່ນບໍ່ ສອງມາໄປກິນຮົ້ວກິນສວນໝູ. ຂ້ອຍເສຍດາຍ ຂ້ອຍຊື້ໝູຟາກມາໃສ່. ຄັນວ່າຄືກົງມີລ້ຽງນີ້ ໄປລ້ຽງຢູ່ຫຼັງເຮືອນພໍ່ໄກ່ນີ້ ໂອ້ຍ ສະບາຍ. ດີງາມນະລຸງ. ແມ່ນ ເຮົາຊື້ບລັອກມາຊະຈັກ 2,000 ກ້ອນນະ ກໍ່ເປັນແຖວໄປ ເປັນແຖວ ເປັນແຖວ ຈັກປະມານສັກ ນີ້ ຄືມາຫຼາຍແທ້ລ້ຽງ 2,000 ກ້ອນແມ່ນບໍ່? ບລັອກໃຫ້ 2,000 ກ້ອນນີ້ ປະມານນັ້ນພໍດີງາມໜ້ອຍ ເຮົາເຮັດນີ້. ໂດຍ ແລ້ວບັດນີ້ນີ້ ເປັນລອກ ເປັນລອກແບບພາມັນເນາະ. ແມ່ນ ເປັນລອກ ເປັນລອກໄວ້ ແບບວ່າລູກມັນເກີດມາໄດ້ຈັກເດືອນໜຶ່ງ ເຮົາກໍແຍກເລີຍ ແຍກລູກມັນອອກ ແລ້ວກໍໄປຂາຍ. ແບກໄປທາງຫຼັງ ແມ່ມັນກໍໃຫ້ມັນເປັນສາວ ກະວ່າມັນເປັນສາວໃໝ່ ກັບມັນປະສົມພັນໃໝ່ນະ ມານໃໝ່ຊີ້ນະ ມັນກໍຊິໄດ້ແບບວ່າມີປະສົມປະສານແດ່. ອັນນີ້ຄື ຄືເຮືອນພໍ່ຕູ້ນີ້ມັນພືດເຊີງລ້ຽວ ແລ້ວມີແຕ່ກ້ວຍ ສົມມຸດວ່າກ້ວຍມັນຂາຍບໍ່ອອກແລ້ວກະ ເຮົາເຮັດຫຍັງບໍ່ໄດ້. ໂດຍ. ເຮົາກໍມີແຕ່ຖິ້ມຊື່ໆ ກ້ວຍສຸກກະ ຄັນມີໝູແລ້ວເຮົາໃຫ້ໝູກິນແຫຼະ ໝູແລ້ວຄອດລູກຄອດຫຍັງມາແລ້ວ ເຮົາຂາຍລູກມັນ. ແລ້ວປະຢູ່ໃນສວນກ້ວຍສຸກອັນນັ້ນ. ໂດຍ ເປັນຕາເສຍດາຍໄດ໋ ແບບວ່າອັນນີ້ນະ ໄດ້ຕັດມື້ວານກັບບໍ່ຕຽງກິນກອງ. ເປັນຕາເສຍດາຍອີ່ຫຼີ ປ້າ ກ້ວຍມັນພິລຶກອີ່ຫຼີເດ້ພີ່ນ້ອງເອີຍ ແບບມັນກິນບໍ່ທັນຊີ້ນະ. ໂດຍ ພໍດີວ່າມື້ນີ້ກະຕຽມໂຕ ລາວອນຊວນໄປກ້ານໜູ ເຫັນມື້ຄືນນີ້ປວດ ລຸງກໍປວດຄືກັນພີ່ນ້ອງເອີຍ. ເງິນກໍບໍ່ມີຄືຊຸມື້ນີ້ ຫາຢູ່ຫາກິນເອົາໄດ້ເຮີ້ຍ. ໂດຍ. ສັບສົນເງິນທອງຄືຊຸມື້ນີ້. ມື້ນີ້ກະໄປໂຮງງານ ໄປພໍ້ນ້ອງຊາຍຫຼ້າ ຄໍຕົກເຕະເຊະຢູ່ທຸກຂີ ຊິໄປງານແຕ່ງໝູ່ ບໍ່ມີເງິນຈັກກີບວ່າຊັ້ນວ່າ ກໍເລີຍແບ່ງໃຫ້ນ້ອງເພິ່ນໄປໃຊ້ 600,000 ກີບພີ່ນ້ອງເນາະ. FC ກໍວ່າເປັນຫຍັງຄືໃຫ້ ເອົ້າ ເພາະວ່າລຸງກະເອົານ້ອງໄປຈັບກົງຈັບກ້ອງ ເອົາເມືອບ້ານເມືອຊ່ອງນຳແດ່ ເຮົາກະມີນ້ຳຈິດນ້ຳໃຈ ແບ່ງກັນນະ ມັນດີແລ້ວເນາະ. ໂດຍ ແມ່ນຈິງເນາະ. ໂດຍ. ແບ່ງກັນ ແບ່ງກັນ ເຮົາມີກະ ເຮົາບໍ່ແມ່ນວ່າເຮົາໃຫ້ 3 ລ້ານ 4 ລ້ານ ໃຫ້ 600,000 ກີບ ໃຫ້ນ້ອງໄປງານແຕ່ງໝູ່ເພິ່ນ ກະຊ່ອຍກັນເນາະ. ເອົາ ພີ່ນ້ອງເອີຍ ມີແຕ່ວ່າເອົາຂອງໃຫ້ລາວອນກ່ອນ ໃສ່ລະ ອັນນີ້ເພິ່ນ ໂຄມເພິ່ນ ອໍ ໂຕ ພຸ້ນ ເອົາລະ ໂດຍ ໃສ່ມາ ລຸງຈັບຢູ່ກ້ອງ ບາດທີນີ້ເນາະ ພີ່ນ້ອງເອີຍ. ໂອ້ ເອົາ ສະບາຍດີ. ໝັ້ນໃຈບໍ່ວ່າຊິເຫັນໜູມື້ແລງນີ້ ໝັ້ນໃຈຢູ່ບໍ່? ອັນພໍ່ແຕ່ງກິງມາ ບໍ່ແມ່ນພໍ່ໃຈດີລາວວ່າກ້ານຕຳຫ້ວຍແມ່ນບໍ່ອ້າຍ? ເອົາ ສະບາຍດີເດີເຈົ້າ. ໂດຍ ມື້ອື່ນບໍ່ຊິຂຸດຫ້ອງນ້ຳ? ເອີ ມື້ອື່ນແຫຼະ ກັບອ້າຍລົບ. ເອີ ພໍ່ໄກ່ ພໍ່ໄກ່ລາວບອກເຮົາແລ້ວ. ພໍ່ໄກ່ລາວບອກວ່າລາວບໍ່ວ່າງແລ້ວ ລາວຊິໃຫ້ອ້າຍລົບເຮັດ. ເອີ ໄດ້ ໄປ ອັນພໍ່ໃຈດີກັບອ້າຍລົບສອງຄົນເຮັດກໍໄດ້ເນາະ. ບອກວ່າເອົາລົງປະມານສັກແມັດ 80 ນີ້ແຫຼະ ໃຫ້ມັນໂຜ່ທໍ່ຂຶ້ນມາແດ່. ໄປກ້ານບໍ່ເຈົ້າມື້ຄືນນີ້ກະ? ໄປກ້ານນະ. ໄດ້ບໍ່? ໄດ້ ໄດ້ນະ ໄດ້ແຕ່ໜູຕົວໜຶ່ງກໍຂຽດ. ເອີ ວຽກຢູ່ນີ້ ຂຸດວຽກແລ້ວກໍໃຫ້ມັນວາງທໍ່ຊ່ອຍ ແລ້ວກໍມື້ໃດເຮັດຫ້ອງນ້ຳແລ້ວກໍຈັ່ງເຮັດບັດນີ້. ໂດຍ ສະບາຍ. ເຂົາເຮັດທໍ່ຢູ່ນີ້ ຕັນເລີຍເດ້ ເຂົາບໍ່ໃສ່ຊ່ອງລົມມັນເນາະ ຫ້ອງນ້ຳມັນບໍ່ເປີດອາຍລົມມັນອອກ ບ່ອນເຂົາ ລຸງ ແຕກເລີຍເດ້ ສາຍຍາງເຂົາເຮັດນະ. ບໍ່ ຂໍໂທດນຳ ທໍ່ມັນແຕກແລ້ວ ທໍ່ຫ້ອງນ້ຳຊອກມ້ຽນ. ເອົາ ເຂົາບໍ່ໄດ້ໃສ່ອັນວ່າທໍ່ລົມອອກມາບໍ່ຊະ? ບໍ່ ບໍ່ ທໍ່ໃນ ທໍ່ອັນ ອາກາດມັນເດ້ ທໍ່ອາກາດໃສ່ ທໍ່ອາກາດ ເຂົາບໍ່ໃສ່ທໍ່ອາກາດ ທໍ່ອາກາດ ມີແຕ່ວ່າ ທາງເທິງນີ້ແມ່ນບໍ່? ເອີ ມັນຕ້ອງມີ ຕ້ອງເຈາະໃສ່ໃໝ່ໄດ໋ຊັ້ນນະ. ຕ້ອງໄປເຈາະໃສ່ໃໝ່. ອອກປຸ້ຍຢູ່. ໂອ້ ມີແຕ່ວ່າສາຍຢາງໄປສີດໃໝ່ແຫຼະ ມີແຕ່ເຮົາລ້າງໃໝ່ແຫຼະ ກໍມີແຕ່ວ່າເອົາອັນນັ້ນສົບລົງໃໝ່ເນາະ. ນັ້ນແຫຼະ ມັນດັນອອກຂຶ້ນມາເຮົາວ່າເນາະ. ມັນມີລົມເດ້ ມັນບໍ່ແມ່ນ ມັນເກັບລົມໄວ້ແຫຼະ ມັນດັນຂຶ້ນມາທາງເກົ່າ. ມັນຕ້ອງ ໃຊ້ຖ່ານເນາະ. ຖ່ານນີ້ບໍ່ກ່ຽວນ້ອຍ ໃຊ້ເດ້ ຖ່ານນີ້ກໍໃຊ້ ຊາມເປົ້າກໍໃຊ້. ໂດຍ ຄັນວ່າ ມັນມີລົມເດ້. ໂດຍ ກໍໃຊ້ຢູ່ຖ່ານ ແຕ່ວ່າອັນນີ້ນະ ເຂົາເຈົ້າບໍ່ໄດ້ໃສ່ຊ່ອງລົມ. ແມ່ນແຫຼະ ຊ່າງກໍຈັກມາແຕ່ໃສບຸ ຊ່າງກໍເກັບມາແຕ່ທາງໃດບຸນີ້. ເກັບມາ ພຸ້ນ ແຕ່ສະມູນພຸ້ນ. ໂອ້ ວ່າແລ້ວມັນເຕຍ ຫວຽດເຮັດບໍ່ລະອຽດມັນ. ໂດຍ ໃຫ້ມັນເຮັດລະອຽດກວ່າ ມັນເຫິງ ເຮັດໄວບໍ່ລະອຽດ. ໂດຍ ບໍ່ ກໍພໍໃສ່ແດ່ຊ່ອງລົມ ມັນໄປຊ່ອງຫ້ອງນ້ຳບໍ່ເຄີຍໃສ່ເນາະ. ໃສ່ທໍ່ໃຫ້ມາທໍ່ນີ້ ແມ່ນ ທໍ່ຊ່ຳ ເອີ ປູມືນີ້ ທໍ່ 50 ຫັ້ນນະ. ແມ່ນແຫຼະ ທໍ່ນີ້ນະ ທໍ່ອັນ ບໍ່ແມ່ນ ທໍ່ 25 ທໍ່ໃຫຍ່ກວ່າປູຕີນໜ້ອຍໜຶ່ງນີ້ ສ່ຳລຳພ້ານີ້. ເອີ ທໍ່ນ້ອຍໆກໍໄດ້ນະ ຄັນມີລົມ ທໍ່ລະບາຍລົມມັນນີ້. ໂດຍ ສ່ຳທໍ່ນ້ຳປະປາກໍໄດ້. ໂດຍ ມີແຕ່ວ່າໄປເຈາະໃສ່ໃໝ່ເທົ່ານັ້ນແລ້ວ. ໃຫ້ເຂົາເຈົ້າລ້າງນະ ຊື້ກາວມາຕິດໃໝ່ເນາະ ດັນເຂົ້າລົງໄປໃໝ່. ມັນແຕກຫຼືວ່າມັນດັນອອກມາຊື່? ກໍມັນດັນແຫຼະ ແຕກ. ອໍ ມັນດັນຂຶ້ນມາ ມັນດັນຂຶ້ນມາຊື່ໜ້ອຍ ມັນຫຼຸດຊື່ ໝ່ອງທີ່ເຂົາໃສ່ຂໍ້ຕໍ່ມັນນັ້ນ. ເອີ ຂໍ້ຕໍ່ມັນຫຼຸດ. ໂອ້ຍເນາະ ເອົາແຕ່ເຂົາຊິເຮັດອັນຊ່າງກໍໄດ້. ອັນນີ້ນີ້ ຄັນວ່າຊັ້ນກໍມີແຕ່ວ່າໃຫ້ອັນວ່າ ອັນນີ້ມາພໍ່ເຫຼີມ ພໍ່ເຖົ້າລະນ້ອຍແລ້ວມາເຮັດ ລາວເຮັດງາມຢູ່ພໍ່ເຫຼີມກະ. ເຮັດຫຍັງ? ເຮັດຫ້ອງນ້ຳໃຫ້ເຈົ້ານະ. ຄັນຊິເອົາຫວຽດມາ ເຮົາວ່າມັນບໍ່ເຮັດໃຫ້ເຮົາດອກ 5 ລ້ານ ເຮົາວ່າ. ຈັ່ງຫວະ ບາງເທື່ອຖ້າມັນຖືກລະເຮັດ ບໍ່ຖືກລະຢ່າເນາະ. ໂດຍ ເຈົ້າຈະເອົາພໍ່ເຫຼີມກໍໄດ້ ຊິເປັນຫຍັງ ແຮ່ງດີ. ໂດຍ ພໍ່ເຫຼີມນະມັນງ່າຍກວ່າ. ແມ່ນ ເພາະວ່າຄຸຍກັບລາວນະ ແບບວ່າໂອ້ລົມຄຸຍກັນ ເພາະວ່າເຮົາຊິເອົາແບບວ່າ ໂຈ່ງຂ້າງໆໜ້ອຍໜຶ່ງ ໃຫ້ມັນກວ້າງກວ່າຂອງມີນະ. ແບບສັງສີສ່ຳກັນ ແຕ່ວ່າເສົາສ່ຳກັນ ແຕ່ເຮົາເຮັດກວ້າງກັນ. ອັນນີ້ເຂົາໂຈ່ງທາງຂ້າງຫຼາຍໂພດ ເຫັນ. ເຮັດຫ້ອງອາບນ້ຳ. ບໍ່ ບໍ່ ຫ້ອງດຽວ ຫ້ອງດຽວ ຫ້ອງດຽວຫັ້ນແຫຼະ. ຫ້ອງດຽວແບບນີ້ແຫຼະ ແຕ່ວ່າເຮົາເຮັດກວ້າງ ເພາະວ່າເຮົາຊິເຮັດໂຈ່ງອອກມີແຕ່ 60 40 ກໍພໍ ເຫັນບໍ່? ເຮືອນຢູ່ໃນ. ໂດຍ ໄດ້ໜູຕົວໜຶ່ງ. ຈົ້າຊື້ໃໝ່ຈັກແມັດ? ພໍ້ຫຼາຍຢູ່ບໍ່ໜູມື້ຄືນນີ້ກະ? ພໍ້ສາມໂຕ ສອງໂຕ ໜູພຸກບໍ່ໄດ້ທຳ. ໄປຕາມແຄມຫ້ວຍນັ້ນເດ້. ພໍ້ມັນແຕ່ວ່າຍິງບໍ່ທັນບໍ່? ຍິງບໍ່ທັນ ຍິງເອົາອັນນັ້ນເດ້ ໄມ້ສຽບໃສ່. ອໍ ໄມ້ສັກນະ. ສັກໃສ່. ໂອ້ ມີຫຍັງກະຕິກຄືຂ້ອຍນີ້ ຂ້ອຍບອກຫົວແຕກແທ້ນະ ຂ້ອຍວ່າ. ຄັນໄດ້ກະຖືກ ໂອ້ ຄັກແລ້ວ. ບາດໜຶ່ງໄດ້ໂຕໜຶ່ງ 10 ບາດໄດ້ແຕ່ໂຕດຽວ. ເຈົ້າກໍເວົ້າບາບເຮົາ ໂອ້ຍເນາະ. ຍັງບໍ່ບາດອີກເນາະ. ເນາະ ເຈົ້າເຫັນບໍ່ ລຸງລອງໃຫ້ເບິ່ງນະເນາະ. ບໍ່ຕູນ ພີ່ນ້ອງເອີຍ. ໂດຍ ສະບາຍດີ. ໂດຍ ໂດຍ. ຢູ່ໃສນະ? ຢູ່ເຮືອນແມ່ແຕງກິ່ງນີ້ແຫຼະ. ອັນ ກິນເຂົ້າແລ້ວບໍ່? ຍັງ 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 ກຳລັງວ່າຊິໄປຢາມກັບໜູນີ້. ໄປຢາມກັບໜູ. ໂດຍ. ກຳລັງຢາມກັບໜູ. ຢູ່ກັບໃຜນັ້ນນະ? ຢູ່ກັບບ່າວລີ. ວ່າແນວໃດ ກິນເຂົ້າບໍ່? ກໍແມ່ນ ກໍເລີຍວ່າຊິໂທຖາມວ່າ ດຽວວ່າຢູ່ເຮືອນຊັ້ນດອກ ວ່າຊິສັ່ງລາບມາກິນວ່າ. ອໍ ຂ້ອຍຕົ້ມສຸກແລ້ວ ໜໍ່ໄມ້ນະ ຕົ້ມສຸກຮຽບຮ້ອຍແລ້ວ ຂ້ອຍສຸມໄຟໃສ່ ຂ້ອຍກວດໜ້າເຮືອນໜ້າຊານສະອາດ ເບິ່ງແດ່ ໄປເບິ່ງແດ່ບັດນີ້ນະ. ຍ່າງລະວັງແດ່ເດີ ຍ່າງແດ່ເດີ ຢ້ານມື່ນລົ້ມໄດ໋ ມັນເຫຼື້ອມໂພດ. ໂດຍ ໂດຍ ເອົາກັບເຂົ້າກັບນ້ຳນີ້ໄວ້ໄດ້ ມີແຕ່ວ່າຈັດໃຫ້ຊິກິນກ່ອນໄດ້ຊັ້ນເດີ ຫິວແລ້ວ. ໂດຍ ກິນກ່ອນ ກິນກ່ອນໂລດ ຄັນວ່າມັນຫຼາຍກໍຈົ່ງໄວ້ໃຫ້ແດ່. ເຈົ້າ ເຈົ້າ. ໂດຍ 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 ເຈົ້າ ເຈົ້າ. ໂດຍ ໂດຍ. ໂອ້ຍ ມາຊ່ຳນັ້ນຊິໄດ້ເທົ່າໃດ ຕັກຖິ້ມເລີຍ. ໄປບໍ່ ອັນວ່າພໍ່ໃຈດີມາແລງນີ້ກໍໄດ້. ກໍໄປແຫຼະ. ໄປບໍ່? ໄປກ້ານຂຽດຄືເກົ່ານີ້ບໍ່? ໄປກັບໃຜເມື່ອຄືນ? ໄປຜູ້ດຽວເລີຍຄືນນີ້. ໄປຜູ້ດຽວ? ແມ່ນແຫຼະ. ແຂງຄືບໍ່ຊວນເມຍຫັ້ນໄປນຳ? ໂອ້ ເມຍກໍມີໄປ. ໂທ້ ພີ່ນ້ອງເອີຍເນາະ ຫຼານໆຕຽມອີກແລ້ວ. ພິລຶກອີ່ຫຼີ ມັກກ້ານເນາະຊຸມເຈົ້າເນາະ. ເມືອບ້ານລຸງນີ້ຊຸມເຈົ້າຊ່ຳຊິເອົາກະສອບໄປເອົາ. ອີ່ຫຼີເດ້ ບໍ່ແມ່ນຕ້ອງເວົ້າເດ້ ບໍ່ແມ່ນເວົ້າຫຼິ້ນເດ້ ພີ່ນ້ອງເອີຍ. ໂດຍ ຫຼາຍອີ່ຫຼີເດ້ ບໍ່ແມ່ນຕ້ອງເວົ້າເດ້ທາງນັ້ນນະ. ໂດຍ ແມ່ນ ຂີ້ຂ້າກະຫຼາຍທາງພຸ້ນນະ. ໄປ ໄປພຸ້ນກ່ອນລູກຫຼານ ໄປ ໄປເຮືອນອັນວ່າ ເຮືອນລຽງ ເຮືອນໃຈດີກ່ອນ ພີ່ນ້ອງເອີຍ. ອັນວ່າທາງເຮືອນສາວກອງມີພຸ້ນ ບໍ່ແມ່ນຫຍັງດອກ ພໍດີວ່າກວດເຮືອນຢູ່ ເພິ່ນບັດມາອັນຂາຍຈ່າບັງໃຫ້. ອາບັງ ເພິ່ນມາຂາຍໃຫ້. ໂດຍ ບັດທີນີ້ບັດເບົາລີກໍຊື້ໄວ້ເຕັມຢູ່ ຢູ່ເຮືອນນັ້ນນະ ພີ່ນ້ອງເອີຍ. ຕົ້ມນຳກໍບໍ່ທັນ ເພິ່ນມາຂາຍ ກໍເລີຍເອົາຊ່ອຍເພິ່ນໄປ ວ່າມັນຄ່ຳນີ້ເດ້ ຈັກຊິເຮັດແນວໃດ. ລຸງກໍໄດ້ກວດເຮືອນຢູ່ ບັດເພິ່ນມາຂາຍ ກໍເລີຍຊື້ມາວ່າຊິໃຫ້ກອງມີຕົ້ມໄວ້ ສູ່ເຂົາລູກຫຼານກິນເນາະ ເພິ່ນເນາະ ສູ່ລູກສູ່ຫຼານກິນ. ໃຄແດ່ ເປັນຫຍັງ? ຖົງລຸງນີ້ຄືສະບາຍເນາະ ໄປໃສກະເອົາໄປນຳ. ອັນໃດ? ຖົງນະ. ຖົງນີ້ບໍ່? ບໍ່ ມັນສະບາຍຖົງນີ້ນະ. ບໍ່ແມ່ນ ບໍ່ໄດ້ວ່າຖົງໃສ່ເງິນເດ້ລຸງ. ໂອ້ ອັນນີ້ເດ້ລຸງ. ຖົງໂຕໃຫຍ່ນີ້ບໍ່? ແມ່ນ. ໂອ້ ຄັກເດ້ໂຕໃຫຍ່ນີ້ນະ ແນ່ ຄັກໆ. ໂດຍ ເປັນຫຍັງອີກລະບາດທີນີ້ ສຽງຫຍັງລະເຮີ? ມື້ນີ້ປ່ຽນ ປ່ຽນຂວດ ມາເປັນກະຕຸກນ້ອຍ ປ່ຽນກະຕຸກນ້ອຍມື້ນີ້. ໂອ້ຍ ຕົກໃຈເດ້ພໍ່ໄກ່ເອີຍ ຕົກໃຈເດ້ວ່າ. ໂອ້ ຕົກໃຈແລ້ວ ກໍນຶກວ່າໄລ່ໜູໄລ່ອັນນີ້. ຊິໄປໃສນັ້ນນະ? ໄກ່ຊິໄປນຳພໍ່ບໍ່ລູກນະ? ບໍ່ໄປກໍຢ່າ ບໍ່ໄປກໍຢ່າ. ໄປນຳໄປ. ໂດຍ ເອົາ ສະບາຍດີເດີລູກຫຼານເດີ. ຈຸຢູ່ບໍ່ໄຟນະ? ຈຸໄຟຢູ່ບໍ່? ຈຸເຮັດຫຍັງ? ແກງໜໍ່ໄມ້. ປ້າ ຕົ້ມໜໍ່ໄມ້ຊິຈ້າ. ຕົ້ມໜໍ່ໄມ້ໄວ້. ບໍ່ໄດ້ໄປກ້ານກົບບໍ່? ໄປ ແຕ່ວ່າອັນນີ້ຕົ້ມໜໍ່ໄມ້ໄວ້ ໄວ້ກິນມື້ອື່ນ. ເຮີ້ຍ ລຸງ ຄັນໄດ້ໜູເດ້ ລຸງຊື້ບໍ່? ເຈົ້າຍິງໃຫ້ມັນຖືກທາງເລີຍລະບອນ. ທາງນັ້ນລູກຫຼານ. ລຸງ ລຸງຊື້ເລີຍບໍ່? ຊື້ເລີຍເນາະ. ຊື້ ເພິ່ນມາຂາຍລູກຫຼານ ເພິ່ນມາຂາຍມັນຄ່ຳແລ້ວ. ໂດຍ ແຕ່ມື້ວານບໍ່ໄດ້ສາກ. ເຈົ້າບໍ່ໄດ້ສາກບໍ່? ແມ່ນ. ໃຜຊິໄປແດ່ນີ້ນະ? ໄປໝົດ. ໄປຄືເກົ່າ. ໂດຍ ທີມງານທີມເກົ່າ. ທີມເກົ່າ ທີມງານທີມເກົ່າ ພີ່ນ້ອງເອີຍ. ຄັດ ສາລາ ສາລາບໍ່ໄປບໍ່? ບໍ່ໄປ ຖາມ ເອົ້າ ຄັນລາວບໍ່ໄດ້ໄປ ລາວຊິໄປເອົາເຮັດຫຍັງໂຄມຢູ່ໂຮງງານນຳຈີດີ? ຮະ ລາວໄປສາກໂຄມບໍ່? ບໍ່ແມ່ນ ລາວໄປສົ່ງຈີດີ ລາວກໍໄປ. ກໍມີເດ້ ກໍມີບໍ່ໄປບໍ່? ກໍມີ ອາບນ້ຳ ມີອາບນ້ຳ. ໃສ່ລູກຫຼານ ເອົາໝໍ້ມາຕົ້ມໄປລູກໄປ. ເຈົ້າເຫັນບໍ່ໂຄມລຸງ ອັນວ່າລຽງ ໂຄມລຸງທີ່ວ່າລຸງສາດໄວ້ ອັນບໍ່ແມ່ນ ອັນລຸງປະໄວ້ນີ້ມື້ຄືນນີ້? ຢູ່ໃສລຸງ? ອັນໂຄມໂຕອັນວ່າອັນໃຫຍ່ໆຫັ້ນນະ ເຫັນບໍ່? ມີໃຜເຫັນບໍ່ລູກ? ເຢີມ ນັ້ນແຫຼະ ນັ້ນແຫຼະ ໂຕນັ້ນແຫຼະ. ເອົາມາແດ່ແມ່ໄກ່ເອີຍ ຂ້ອຍຊິເມືອສາກໄວ້. ໂອ້ຍ ຮຸ່ງແທ້ໆ ໂຄມໂຕນີ້ນີ້ ຄັນເປັນເງິນກີບເຮົານີ້ 2 ລ້ານກີບ ພີ່ນ້ອງເອີຍ. ແມ່ນ. ຊື້ແພງຊະ ຄືວ່າໝໍ້ໃຫຍ່ຫັ້ນມາ ນີ້ ມັນເຕັມລູກຫຼານ ໝໍ້ນ້ອຍນີ້ນະ ໂຕໃຫຍ່ນະ ໂຕໃຫຍ່ນະ ໂຕນັ້ນ ເອີຍ ລາວວ່າໄປການຈັກຈັ່ນ ການຈັກຈັ່ນນຳບໍ່? ໂດຍ ສະບາຍດີ ໄປກ້ານອີກເດີພີ່ນ້ອງເດີ ມື້ນີ້ເດີ ເພາະວ່າຫຍັງ ນັດກັນໄວ້ແລ້ວພີ່ນ້ອງເອີຍ. ລາບແລ້ວຈັກຈັ່ນ. ນ້ຳຕົ້ມມັນມື້ຄືນນະບໍ່ນະ? ຄືບໍ່ໄວ້ໃຫ້ອັນນ້ອງໝາລູກລະ? ມັນມາກິນ ບໍ່? ເອີ ທອກມັນບໍ່? ທອກໂລດ. ໂດຍ ໂດຍ ໄປລ້າງມາຕົ້ມ ມັນວ່າໜໍ່ໄມ້ພີ່ນ້ອງເອີຍ. ເອົາອອກເບິ່ງດູລູກຫຼະ ໜໍ່ໄມ້ນະລູກຫຼະ. ເພິ່ນມາຂາຍພີ່ນ້ອງເອີຍເນາະ ລາວມາກັບລູກສາວລາວ ແມ່ກັບລູກເພິ່ນມາຂາຍໃຫ້ ລຸງກະວ່າຊິບໍ່ຊື້ແລ້ວບັດ ເອົາໝົດເລີຍ ເອົາໝົດເລີຍ ເອົາໝົດເລີຍລູກ ວ່າຊິບໍ່ຊື້ແລ້ວບັດ ມັນຄືວ່າຈັ່ງໃດຢູ່ ຄືວ່າໃຈຮ້າຍໃຈດຳໂພດ ເບິ່ງບັດລູກລາວຍັງນ້ອຍໆໜຶ່ງ ໃຫຍ່ກວ່າໄກ່ໜ້ອຍໜຶ່ງພີ່ນ້ອງເນາະ. ກໍເລີຍຊື້ຊ່ອຍລາວສີ່ຖົງພີ່ນ້ອງເອີຍ ໜໍ່ໄມ້ ຄົນທາງບ້ານແກ້ງທອງ ບໍ່ແມ່ນຄົນບ້ານ ເອີ້ນບ້ານຫຍັງ ບ້ານແກ້ງຄຳເນາະ ບໍ່ແມ່ນບ້ານແກ້ງທອງ ບ້ານແກ້ງຄຳ. ລຸງໄປພຸ້ນບໍ່? ຍ່າງໄປພຸ້ນບໍ່ຮອດພຸ້ນ ປ້າ ໜັກໆເອີຍ ລາວຍ່າງບໍ່ລຸງ? ໂດຍ ລາວຍ່າງມາ ລາວຊິເມືອເຮືອນລາວ ລາວຫາໜໍ່ໄມ້ກັບລູກລາວມາແຕ່ໄຮ່ ກໍເລີຍມາພໍ້ລຸງພໍດີ ລຸງກໍເລີຍ ເອົາ ຊື້ຊ່ອຍກໍໄດ້ດອກເອື້ອຍວ່າ ຖົງລະ 10,000 ກີບພີ່ນ້ອງເອີຍ. ຈັກຖົງ? ສີ່ຖົງ. 40 40,000 ໃຫ້ລູກຊາຍລາວໄປອີກ 10,000 ເປັນ 50,000 ບໍ່ໄດ້ທອນເລີຍ. ປ້າ ຈົນເຕັມໝໍ້. ຄ່ອຍໆໄປ ຍາມໄປ ໄປຄ່ຳໆ ຍາມກັບເລີຍ. ໂດຍ ຕອນເຮົາກັບມາເພິ່ນວ່າຈັ່ງຢາມ ຫຼືວ່າເຮົາກັບມາຈາກການກົບພຸ້ນເນາະ? ຕາມການເລີຍກໍໄປຢາມເລີຍ ຈະໄດ້ກ່ອນ ຮະ 7 ໂມງຢາມ ໄປເລີຍຢາມເລີຍ. ຕ້ອງໄປເອົາອີກ ກໍວ່າໃຫ້ເຂົາແມ່ເປົ່າ ຕະກີ້ຍິງນົກ ຕະກີ້ນີ້ ຍິງນົກ ນົກຢູ່ໃສນະ? ບໍ່ຖືກບໍ່? ມັນໜີກ່ອນ. ເຈົ້າຄືບໍ່ໃຫ້ລຸງຍິງ? ລຸງຍິງເຈົ້າກັນປີ້ງນັ້ນແຫຼະ. ປ້າ ມັນມີເສັ້ນຜົມຫຍັງລຸງ? ໃສ? ປ້າ ມັນເຄີຍລາຍເສັ້ນຜົມ. ເອົາອອກລູກຫຼານ ເອົາອອກ ແລ້ວກໍເຮົາໄປເອົາອອກ ເອີ ຕ້ອງໄປລ້າງໃໝ່ໄປ. ຕໍ່ນ້ຳຊະ ໂຕດຽວ ມື້ນັ້ນ ວັນນີ້ໂຕໜຶ່ງ ວັນນີ້. ຮະ ນົກນະ ພາໃສ່ໄມ້ ບໍ່ຖືກ ໃຫ້ຈິງຕໍ່ນ້ຳ ບໍ່ຕ້ອງມາຕໍ່ນ້ຳເລີຍ ຮະ ແຕ່ມາຈິງກໍໄດ້. ດີເອີຍ ຕໍ່ນ້ຳມານີ້ລູກ ກຳລັງວ່າຊິພາກັນໄປຢາມກັບ ພີ່ນ້ອງເອີຍ ໄປຢາມກັບ. ຮະ? ຢາມກັບເລີຍເນາະ. ໂດຍ ກັບມາກ່ອນຈັ່ງຢາມກັນເນາະ. ເຮົາກັບມາຈາກການຂຽດຈັ່ງຢາມເນາະລູກເນາະ. ກັບມາຈາກການຂຽດຈັ່ງຢາມເນາະ ໄປການຂຽດກ່ອນ. ການຂຽດຢູ່ໃສບໍ່ລຸງ? ທາງເກົ່າພຸ້ນນະ ໄປທາງເກົ່າບໍ່? ໄປແຫຼະ ມັນມີຫຼາຍຢູ່ ໂຮງງານລ້ຽງເຜົາ ເຂົາລ້ຽງເຜົານະ. ໂຮງງານ ໄປທາງພຸ້ນກ່ອນ ແລ້ວເຮົາກັບມາ ແລ້ວເຮົາຈັ່ງເຂົ້າໂຮງງານພຸ້ນ ແລ້ວໄປຢາມກັບເລີຍເນາະ. ກັບທີ່ວັນໃສ່ກະຢາມເດ້. ແມ່ນ ເພື່ອໄດ້ໜູມາຂົ້ວ. ມັນຄັນເດ້ ອັນນັ້ນບາດ ມັນຄັນນະ ແຜມັນໃກ້ຊິຫາຍແລ້ວເດ້ລູກ. ເຈົ້າຢ່າໄປເກົາຫຼາຍ. ຢ່າໄປເກົາມັນຫຼາຍ. ສະອອນເຂົາເຈົ້າກິນ ພີ່ນ້ອງເອີຍ ກິນຄັກກິນແນ່ດີເນາະ. ປາດໂທ້ ກິນແຕ່ມື້ວານນີ້ເນາະລູກເນາະ ກິນງານແຕ່ງນີ້ນະ. ເອີ ເຂົາວ່າມັນບໍ່ແມ່ນຍຳດອງແຫຼະ. ກິນຄັກກິນແນ່ຢູ່. ໄປໃສ່ລຸງ ໃຊ່ນະ ເປັນຫຍັງນະ? ສະອອນ ຕັບບໍ່? ເອີ ມັນໄຜ ເອົາໄຜເອງແລ້ວ. ມື້ຄືນນີ້ຕົ້ມ ພີ່ນ້ອງເອີຍ ຕົ້ມອັນນີ້ ແຕ່ວ່າບໍ່ຄ່ອຍຖືກປາກເຂົາເຈົ້າປານໃດ ເພາະວ່າເຂົາເຈົ້າບໍ່ເຄີຍກິນແບບນັ້ນ ວ່າຊັ້ນ. ເພິ່ນສ່ວນຫຼາຍເພິ່ນຊິຂົ້ວເອົາ ແມ່ນບໍ່ ແມ່ນບໍ່ລຽງ? ຮະ? ສ່ວນຫຼາຍຢູ່ພີ້ຂົ້ວເອົາແມ່ນບໍ່ນາ? ແມ່ນ. ເອີ ຂົ້ວຂຽດ. ລ້າງແລ້ວເອົາໄປລ້າງສອງສາມເທື່ອກ່ອນ ເອົາດື່ມ. ບໍ່ໄດ້ເອົາມາຄຸມໄປແຕ່ ເພື່ອມາຄຸມໄປໂຮງງານ ປາທຸນປາຫຼາຍ ມາຄຸມໄປ ເອົາໄປ. ຊື້ໜໍ່ໄມ້ມາໃຫ້ຫຼານໆເນາະ. ເຫັນໃນຄລິບເບົາຕູນນັ້ນວ່າ ຊ່າງເພິ່ນເອົາໃສ່ລູກແກ້ວຜິດວ່າຊັ້ນ. ໂອ້ຍ ລຸງໂດດຂະມັງເລີຍ. ສາທຸ ພີ່ນ້ອງເອີຍ ເຂົາເຈົ້າເຕັມທີ່. ໄດ້ຫຍັງກິນໄກ່ເອີຍ? ໄດ້ຫຍັງກິນ? ແມ່ໄກ່ກໍຫາແຕ່ຍໍພາເຂົ້າ ພີ່ນ້ອງເອີຍ. ໄດ້ຫຍັງເດ້ທາງນີ້ເນາະ? ໄດ້ຫຍັງເນາະ? ກິນໜໍ່ໄມ້. ປາ ໄດ້ຈ່າບັງ. ໂດຍ ເອົາ ສະບາຍດີເດີ. ໄກ່ ສະບາຍດີປ້າລຸງນີ້ລູກຫຼ້າ ໄກ່ເອີຍ. ໃສ່ນະ ແບ່ງໃຫ້ລຸງກິນນຳ ກົວຢາກເດ້. ໄກ່ ທຸຍາ ໄກ່ ທຸຍາ ທຸຍາດູລູກ ທຸຍາຢູ່ຫະ. ຜູ້ນີ້ນ້ອຍຊື່ຫຍັງນີ້? ໃບສີ ໃບສີ ນ້ອງໃບສີ ພີ່ນ້ອງເອີຍ ອີຫຼ້າໃບສີ ໄກ່ເນາະ. ທຸຍາແນ່ນະ ຕາທຸຍາບໍ່ໄກ່ ແລ້ວ ໂອ້ ຊ້ຳ ໝູຊ້ຳ ນ້ອງຂ້ອຍ ໂອ້ ເນາະ. ໃບສີ ທຸຍາ ແລ້ວ ພີ່ນ້ອງເອີຍ. ໄປໆໆໆ ແມ່ໄກ່ລາວກິນເຂົ້າແລງ. ເຮົາກໍຫິວເດ້ນີ້. ໂດຍ ເຈົ້າຊິໄປໃສນະ? ເມືອ ເມືອເຮັດຫຍັງ? ຮະ? ມາ ເອົາອາວຸດລົງມາ. ເມືອເຮັດຫຍັງ? ເມືອກິນເຂົ້າບໍ່? ຕົ້ມໄວ້ກິນມື້ອື່ນ. ຈ້ຳແຈ່ວກໍແຊບຢູ່ເດ້ເນາະ ແຕ່ກີ້ເນາະ. ໂດຍ ເຮັດໃຫ້ເພິ່ນມາຂາຍໃຫ້ ພີ່ນ້ອງເອີຍ ຈຳເປັນກໍຕ້ອງຊື້ແຫຼະ ເຮົາກໍໄດ້. ເອົາ ໂອເຄ ສະລຸບແລ້ວ ເອົາ ສະບາຍດີປ້າລຸງແດ່ເດີ. ໂດຍ ເອົາ ສະບາຍດີ. ຫຼານໆ ຢາກໃຫ້ລຸງພາໄປກ້ານອີກ ວ່າຊັ້ນວ່າ. ຊ່ວງນີ້ກໍຄືພີ່ຄືນ້ອງເຫັນແຫຼະເນາະ ພີ່ນ້ອງເນາະ ເພາະວ່າລຸງກໍ ອາຈານລາວຝາກເລື່ອງເຮືອນນ້ອງແຕງກິງແດ່ ດູແລແດ່ເດີລຸງເດີ ວ່າຊັ້ນວ່າ. ອາຈານເມືອບ້ານກ່ອນຈັກ 3-4 ມື້ ວ່າຊັ້ນວ່າ. ເອົ້າ ເອົາ ພີ່ນ້ອງ ເຮົາກໍບໍ່ມີເວລາໄດ້ໄປໃສດອກ ວ່າຊິເຂົ້າໄປຫາທາງນ້ອງ ປອບຄອນ ປອບຄອນກໍໄປເຮັດວຽກມື້ນີ້ ບໍ່ໄດ້ຢູ່ຊ້ຳ. ນ້ອງປອບລາວໄປຂາຍເຄື່ອງຊ່ອຍເຂົາເຈົ້າ ວ່າຊັ້ນວ່າເນາະ. ເອົາ ພີ່ນ້ອງ ມີແຕ່ວ່າມື້ໜ້າມື້ໃນຈັ່ງວ່າກັນອີກເທື່ອໜຶ່ງ. ຄົນອື່ນເອີ້ນປອບປີ້ ແຕ່ວ່າລຸງເອີ້ນປອບຄອນເນາະ ພີ່ນ້ອງເນາະ. ປອບຄອນກໍໜ້າຮັກຢູ່ເດ້ແຫຼະເນາະ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ ພີ່ນ້ອງເດີ.